ລູກສາວບໍ່? ຫື? ຫຼານ. ເອີ ເພິ່ນມານີ້ຊ່ອຍ ມາຜ່ອນຄາຍ. ເຮັດສີອະນາໄມ ກໍໄປຊີ້ເດ້ເນາະ. ໂອ້ ໂຕນີ້ຕິດໄດ້ແລ້ວສອງບານ. ເອີ ລັອກຄາໄວ້ ບານໃຫຍ່ຕິດໄດ້ ລັອກຄາໄວ້. ຫາເຫຼັກສາບມາ ເຫຼັກສາບ. ຫາເຫຼັກສາບນະ ກໍຫົກຫົວມາ ລັອກຄາໄວ້. ນອນກັບຜູ້ສາວ. ໂອ້ຍ ສາວມານອນເຝົ້າເຖິງບ້ານເຖິງເຮືອນສອງຄືນເລີຍ. ຫາເງິນສາວ ຫາເງິນສາວເດີ. ບໍ່ ບໍ່ໄດ້ຊ່າງເວົ້າຫຍອກບໍ່ ເຂົາດອງຜູ້ສາວເທົ່າໃດ. ປາດໂທ້ ແຮງເກົ່າກວ່າເກົ່າບາດນີ້ເນາະ. ມາໄວ ມາໄວ. ຮະ ມາໃກ້ໆນີ້ ກໍໃຫ້ເວົ້າຫຍັງກໍໄດ້. ໂອ້ຍເນາະ ເອົາ ພີ່ນ້ອງເອີຍ ມື້ນີ້ກະມາເຮືອນນ້ອງສາຍຟ້າແລັບເພິ່ນ ພີ່ນ້ອງເນາະ. ຖືວ່າມາບັດນີ້ກະທາສີແລ້ວ ພີ່ນ້ອງເອີຍເນາະ. ບາດປະຕຸມປະຕູ ເລີ່ມທາແລ້ວ ພີ່ນ້ອງເນາະ ແດງຈ້ອມຄ້ອມແລ້ວບາດນີ້ ຄັກໆງາມໆ. ພາແມ່ນ້ອງມິນນີ້ເພິ່ນອອກມາຊື້ເຄື່ອງ ພີ່ນ້ອງເນາະ ມາຊື້ເຄື່ອງກະໄປຊະ ແວະຂຶ້ນໄປຫຼິ້ນນຳນ້ອງສາຍຟ້າ ນ້ອງບຸນທະວີເພິ່ນກ່ອນ ຊັ້ນບໍ່ໄດ້ໄປທາງນັ້ນແຕ່ດົນແລ້ວເນາະ ພີ່ນ້ອງ. ທາງແສນກໍເອົາລົດເຂົ້າສູນມື້ນີ້ເນາະ ໃກ້ຊິໄດ້ເສຍເງິນອີກແລ້ວ ພີ່ນ້ອງເນາະ ແຕ່ລະຄົນ ເພາະວ່າ 44,000 ໂອ້ ພີ່ນ້ອງເນາະ ໂອ້ຍ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ ລົມມື້ນີ້ ລົມແຮງຂະໜາດ 40,000 ໂລ ໄດ້ປ່ຽນເທື່ອໜຶ່ງ ພີ່ນ້ອງເນາະ. ນ້ຳມັນເຄື່ອງ ນ້ຳມັນເຟືອງທ້າຍ ນ້ຳມັນເບກ ນ້ຳມັນຫຍັງແຫຼະ ພີ່ນ້ອງເນາະ. ໄດ້ຍິນທາງສູນເພິ່ນແນະນຳຢູ່ ເປັນໝໍ້ ເປັນນ້ຳ ໝໍ້ນອກໝໍ້ນ້ຳນະ ແມ່ນປ່ຽນໄປເລີຍວ່າຊັ້ນເນາະ. ເອົ້າ ໃກ້ລະ ບໍ່ຕ້າກໍປ່ຽນໄປແລ້ວລອບໜຶ່ງເນາະ ອີກ 80,000 ໂລ ບາດນີ້ຊິໄດ້ປ່ຽນອີກເນາະ. ປ່ຽນລອບໜຶ່ງກໍພຸ້ນແຫຼະ 6-7 ລ້ານພຸ້ນແຫຼະເນາະ. ເອົາ ສະບາຍດີປ້າລຸງເພິ່ນກ່ອນດູ. ໂດຍ ສະບາຍດີ. ໂອ້ຍ ຄືຢາກຜອມໆລົງຢູ່ເດ້ເຮີ້ຍ ບັດນີ້. ຢາແຕນຕອດເລີຍ. ໃຊ້ອ້າຍໄປບວດແລ້ວບໍ່? ຍັງບໍ່ໄດ້. ຍັງບໍ່? ໂອ້ ເຮັດຫຍັງມານີ້? ນີ້ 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 ມີຮອຍບາດຮອຍແຜນີ້. ແຕ່ດົນ. ຫື? ແຕ່ດົນ. ແຕ່ດົນເລີຍ. ມັນຍັງເອີຍ ຕີນລົດມັນເປັນຫຍັງຄືແອວອ່ອນແທ້? ໂອ້ ບີແຕກໝົດເລີຍ. ໂອ້ ໂທ້ ເອົາ ເອົາ ພີ່ນ້ອງເອີຍເນາະ ຈັ່ງໃດກະຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຢູ່ທາງຝັ່ງໄທຝັ່ງລາວເນາະ ທາງຕ່າງປະເທດນຳ ພີ່ນ້ອງເນາະ. ກະຄືເຮືອນນ້ອງສາຍຟ້າເພິ່ນກະອີກບໍ່ດົນນີ້ກະຮຽບຮ້ອຍໄດ໋ນີ້ ພີ່ນ້ອງເນາະ. ມື້ນີ້ຊ່າງເພິ່ນຊິຕິດປະຕູໃຫ້ເລີຍບໍ່ ຫຼືຈັ່ງໃດ ຫຼືວ່າສີຍັງບໍ່ທັນແຫ້ງບໍ່? ຕິດກະໂຫຼຖ້າ. ໂອ້ ໂອ້ ຕິດກະໂຫຼບໍ່ທັນແລ້ວຫວາ? ຍັງຢູ່. ໂອ້ ອັນນັ້ນຈະໄປເບິ່ງກ່ອນນະຊັ້ນເນາະ. ບໍ່ໄດ້ມາແຕ່ດົນແລ້ວ ພີ່ນ້ອງ ຄິດວ່າ ໂອ້ຍ ແລ້ວແລ້ວບໍ່ ບໍ່ຊ່າງລະເມືອແລ້ວ ບໍ່ຈັກແລ້ວວ່າ. ຂຶ້ນໂລດແລ້ວ ແຕ່ນີ້ຕີນຍັງລົງເລງລົງເລງຢູ່ຫັ້ນ. ໂອ້ຍ ຕີນບີບ. ຮະ? ຂຶ້ນ ຂຶ້ນ ໂລດ ຢ້ານມັນເພ ມັນແອວງອງແງງງອງແງງເນາະ. ເອົາ ສະບາຍດີເດີ ທາງນັ້ນເນາະ. ໂອ້ ບໍ່ໄຫວ ບໍ່ໄຫວ. ອໍ ຜູ້ລົດອີແຕນລາວ ລົດຫຸ່ນບໍ່ ຊ່ວງນີ້ລົດຫຸ່ນບໍ່? ຕັນ ຕັນ ຕັນເລີຍ. ຢ່າມາລົດຫຸ່ນ ດຽວຊິເອົາກັບມາຄືນ. ໄດ້ກິນຢູ່ບໍ່ຂະໜົມດຽວນີ້? ແບບໆ ໄດ້ ກິນຢູ່ເນາະ. ໄປຊະ. ແບບລົງເລີຍເດ້. ເອີ ຊ່ວງ ເອົາລົງເລີຍ. ຊ່ວງນັ້ນລະຕື່ນເດ້ພີ່ນ້ອງເນາະ ຊ່ວງນັ້ນລະຕື່ນນະກິນ ເພາະວ່ານ້ອງລາວຊ່ວງນັ້ນກຳລັງແບບຜູ້ຄົນແບບ ໂອ້ ເນາະ ມາຄູ່ມື້ເນາະ ມາຄູ່ມື້ນະ ກັບຊ່ວງໜຶ່ງບັດຈ່ອຍ ບັດຈ່ອຍແລ້ວມາຕື່ນນະກິນ ບັດນີ້ມັນຢູ່ແລ້ວ. ເອີ ສີເຮືອນສວຍງາມເລີຍນະ ເຢັນຕາດີ. ເຂົາເອີ້ນສີຄວັນບູລີ ບໍ່ແມ່ນຂາວ ບໍ່ແມ່ນ ອອກເທົາ ບໍ່ແມ່ນຂາວ ບໍ່ແມ່ນເທົາ ສີຄວັນກອກຢາ. ເອີ ສີຄວັນກອກຢາ. ໂອ້ ຈະໂດຍ ຈະໂດຍ. ພໍ່ ໄຕ່ຂຶ້ນໄດ້ແລ້ວບໍ່ນີ້? ໄດ້ແລ້ວບໍ່? ເອີ ເບິດປູນກັບອັນນັ້ນ ເນາະ ສະບາຍດີເດີເນາະ. ໄດ້ຫຍັງກິນນັ້ນ? ໂອ້ ລາບ. ໂອ້ ໂທ້ ເອົາ ກິນ ກິນ ກິນ. ຮຽບຮ້ອຍແລ້ວເດ້ນີ້. ໂອ້ຍ ອີ່ມອງມາພີ້ກ່ອນ. ວ່າແຮງຝັນເຫັນແມວຢູ່ມື້ຄືນນີ້. ໂອ້ ລູກສາວບໍ່? ຫື? ຫຼານ. ເອີ ເພິ່ນມານີ້ຊ່ອຍ ມາຜ່ອນຄາຍ. ເຮັດສີອະນາໄມ ກໍໄປຊີ້ເດ້ເນາະ. ຕິດນັ້ນມັນເດ້ເນາະ. ຫຼາຍເຮັດໄດ້ ວ່າຫັນໄວເມື່ອ ມັນຢູ່ ເອີ ແຊ່ຢູ່ນີ້ກໍດົນເຕີບເລີຍເນາະພໍ່ເນາະ. 2-3 ເດືອນນີ້. ກໍແດນເຈົ້າແຫຼະຜູ້ດຽວເລີຍ. ເອີ ບາດນີ້ຖືວ່າໄລ່ຕິດອັນນີ້ບາດນີ້ ໄລ່ຕິດປະຕູມັນບາດນີ້. ອັນນີ້ສີຄວັນກອກຢາແລ້ວພໍ່ເນາະ. ເອີ ຕາໄດ້ເນາະ ອ່າງທາເນາະ. ໂອ້ຍ ໄປສວມໃສ່ແຮງ ສີຄວັນບູລີ. ລົມພາຍາ. ເປັນໄດ້ປິວບໍ່? ເອີ ມາກິນເຂົ້າເດີ. ເອົາແມ່ ເອົາແມ່ ເອົາແມ່. ໄດ້ຫຍັງກິນນະ? ລາບຊີ້ນໝູ. ເອົາ ສະບາຍດີເດີ ທາງນີ້ເນາະ. ສະບາຍດີ. 10 ກິໂລເຫຼືອມາກ. ຕິດສີໃນສະຫວັນເນາະ. ທົດສອບ ເອີ ໄປໄຫນ? ເອີ ເອົາ ເອົາເນາະ. ເອີ ຕົວນີ້ເດ້ ຫ້ອງໃຜລະຕົວນີ້? ຮະ ຫ້ອງພິເສດ. ໂອ້ ສີສະຫວ່າງມັນແຈ້ງຄັກເນາະ. ສ່ວນຫຼາຍເຂົາເຈົ້າກໍເນັ້ນສີຂາວໃນຫ້ອງເນາະ. ເປີດໄຟນີ້ແຮງແບບປືດ ໄຟກໍໃສ່ສີ ຂາວສະຫວ່າງ. ເຮົາກໍເບິ່ງແບບວ່າ ແຕ່ວ່າມີ ຢູ່ເນາະ ມັນ ບານປະຕູເພິ່ນກໍທາສີແດງ ທາສີໄວ້ພີ່ນ້ອງ. ບໍ່ຕ້າກໍຫາງໄດ້ແຕ່ວົງກົບມັນຍັງໃບມັນທາສີ. ໂອ້ ມັນໜາຕົວປະຕູເລີຍນະ ເຂົາທີ່ຈະສອງຫ້ອງນອນ ເອົາກະໂຕະຫ້ອງຄົວຫ້ອງນ້ຳຫຍັງ. ອ້າວ ໂອ້ ເນາະ ເງິນແຕ່ບໍ່ມີ. ເອີ ຊັ້ນລະພໍ ສະເພາະບ້ານອັນກົບພໍແລ້ວ. ພໍແລ້ວໂຕນີ້ບັດນີ້ ມັນບໍ່ພໍ ຍັງແຕ່ພວກປະຕູໃຫຍ່ ເພາະວ່າມັນແພງຢູ່ເນາະ ບານໃຫຍ່ມັນກໍ 4,000 ບາດພີ່ນ້ອງເອີຍ. ບໍ່ ນີ້ຄືຫ້ອງນີ້ກະ ນີ້ກະ ຮະ ບໍ່ ນີ້ລາວເຮັດຫຼາຍຫ້ອງ ຄືສົມມຸດເຮົາເຮັດສອງຫ້ອງນອນກໍຊື້ເພີ່ມອີກອັນໜຶ່ງເນາະ ເພາະວ່າອອກໄປປະຕູເຮືອນຄົວເດ້ ອອກໄປຫຼັງບ້ານ. ໂອ້ ຫ້ອງ ໂຕຫ້ອງນອນຫ້ອງນ້ຳນະ ມັນອັນນັ້ນຕ່າງຫາກ. ມັນເປັນວົງຂອງໂຕ ແມ່ນ ວົງນ້ອຍ ໜັກໆ ອີ່ຫຼີກໍນີ້ ວົງໃຫຍ່ແບບນີ້ແຫຼະພີ່ນ້ອງເນາະ ມັນກໍລາຄາຢາກແຂງແດ່ ແຕ່ວົງແບບເຂົາ ອັນນີ້ກໍໄຄແດ່ພີ່ນ້ອງເນາະ. ແຕ່ວ່າ ມາຈັບເດີ ບ່າວຕ້ານັ້ນບໍ່ໄດ້ຖາມໂຕແບບນີ້ນະ ສ່ຳໂຕແບບນີ້ມັນກໍຊິຖືກແດ່ຈັກໜ້ອຍພີ່ນ້ອງເນາະ ແຕ່ວ່າເອົາໂຕທີ່ວ່າແບບມັນໃຫຍ່ຂຶ້ນກວ່ານີ້ນະ ມັນໃຫຍ່ຂຶ້ນກວ່ານີ້ນະ ວົງ 4,000 ບາດພີ່ນ້ອງເນາະ 4,000 ບາດ ຖ້າເປັນເງິນກີບ. ວົງອັນນີ້ມັນນະ ວົງດຽວນີ້ແຫຼະ. ບ້ານມາແລ້ວ ຕ່າງຫາກເນາະ. ບ້ານມາ ຮະ ສູງ ແມ່ນໆ ກໍແບບຄືເຮືອນເອື້ອຍຫັ້ນແຫຼະ ວ່າແລ້ວກັນເນາະ 4,000 ແຫຼະ ສ່ຳນັ້ນ. ໂຕໃບມັນກໍອີກລາຄາໜຶ່ງກໍພໍເນາະ. ເຮົາ ໂອ້ ໂຕເພິ່ນຄວັດລາຍນີ້ແຮງບໍ່ໄດ້ເວົ້າແຫຼະ ໂຕເພິ່ນຄວັດລາຍ. ໃບອັນໃດ? ເອີ ບັງກົບ ໂຕລາຍ ປູນໃຫ້ 4,000 ເນາະ 2,732,000 ພີ່ນ້ອງເນາະ ວົງດຽວເດ້ 2 ລ້ານ 2 ລ້ານປາຍ. ແມ່ນ ກໍຄືແຜ່ນໂຊລາ ແຜ່ນໂຊລານີ້ ເຮືອນນ້ອງບຸນທະວີເບິດຈັກຕັບບໍ່ພໍ່? ສີ່ຕັບ. ສີ່ ເອົາ ແຕ່ວ່າອັນນີ້ມັນສັ້ນ ແລ້ວກໍຫຼັງນ້ອຍກວ່າເຮືອນບ່າວຕ້ານີ້ເນາະ. ສອງຫ້ອງ ເຮົາກັນສີ່ຫ້ອງ. ເຮືອນບ່າວຕ້ານີ້ອັນດັບ ຊ່າງແຈ້ງເພິ່ນວ່າອັນດັບ 10 ຫຼືວ່າ 7 8 ພຸ້ນແຫຼະເພິ່ນວ່ານະ. ເຮືອນສາວຕ້ານີ້ ບ່າວຕ້າສັ່ງມາຕອນນັ້ນຄືວ່າ ແປດຕັບບໍ່ ຕອນນັ້ນ ຫຼືວ່າ 10 ຕັບນີ້ແຫຼະ ແຕ່ກໍສົ່ງຄືນເພິ່ນນຳ ຕອນນັ້ນມັນເຫຼືອຢູ່. ອັນນີ້ນີ້ເບິດປູນກ່ອນຕິພໍ່? ເບິດປູນກັບຊາຍ ໂອ້ ເລີຍໂຈະໄວ້ກ່ອນ. ອົດໃຈລໍ ອົດໃຈລໍສາກ່ອນຈັກໜ້ອຍ. ຄືຂອບປະຕູນີ້ກໍແມ່ນເອົາສີດຽວກັນເລີຍບໍ່ພໍ່ນີ້? ຂອບປະຕູນີ້ສີຂາວບໍ່? ໃສ່ສີຂາວ. ຂາວ ຂອບປະຕູສີຂາວ ສີດຳຕັດກັນເປັນສີຂາວ ມັກໃຜມັກມັນ ມັນມັກໃຜມັກມັນ ຄືວ່າແຫຼະ. ຊິເອົາ ຖ້າວ່າເຮືອນເຈົ້າຂອງມັກສີທະເລອ່ອນ ພີ່ນ້ອງເນາະ ມັນຢາກອອກບົວໆ ວ່າຟ້າກໍບໍ່ຟ້າ ຂຽວກໍບໍ່ຂຽວ ສີເຮືອນມັນ ແຕ່ເຮົາໃສ່ຂອບມັນສີຂາວ ມັນຈັ່ງຕັດກັນ ແລ້ວກໍຄືສີເຮືອນເຂົາສາວພົນເພິ່ນນັ້ນແຫຼະ ພີ່ນ້ອງເນາະ ມັນຂຶ້ນຫັ້ນນະ. ອັນນີ້ຄວາມມັກສ່ວນໂຕບໍ່ຕ້າດອກວ່າ ອັນນີ້ກໍງາມອີກແບບໜຶ່ງເນາະ ມັນແນມແລ້ວມັນເຢັນສະບາຍຕາ. ທາແລ້ວຫຼືບໍ່ນີ້? ໂອ້ ຍັງໜຽວຢູ່. ຊື່ບໍ່ເປັນນີ້ດອກ ເຂີນແດ່ເນາະ. ໂອ້ ຍັງ ດຳອີກໄດ້ຢູ່ນີ້ ນີ້ ຕົວະແລ້ວບໍ່ອອກເລີຍເນາະ ດ່າງໆ ອອກ ບໍ່ອອກ ໃສ່ນ້ຳມັນນຳ ໃສ່ນ້ຳມັນນຳຕິ ຍັງຢູ່ບໍ່ນີ້? ຍັງຫຼາຍຢູ່. ຈີນກັບປົນ ຄັນມັນເຫຼືອໃຫ້ບໍ່ຕ້າເມືອທາເຮືອນລາວກໍໄດ້. ເຮືອນລາວຍັງບໍ່ທັນແລ້ວໄດ໋. ແລ້ວ ເອົາແລ້ວຢູ່. ບໍ່ທັນແລ້ວ ຍັງແຫຼະ. ບໍ່ເຫັນ. ຝັນຫຍັງເມື່ອຄືນນີ້? ຫື? ບໍ່ໄດ້ຝັນບໍ່ຊະ? ຄືບໍ່ຝັນແດ່? ບໍ່ຝັນຄັບ. ຊົ່ວແທ້. ເປັນຫຍັງຄືບໍ່ຝັນ? ຊົ່ວແທ້. ໂອ້ຍ ເນາະ ອັນນີ້ວ່າຊິຂຶ້ນມາຢູ່ບໍ່ມື້ນີ້? ຍັງບໍ່ຮູ້. ໄປເອົາຂະໜົມນຳເພິ່ນ ກຳລັງຕື່ນແຕ່ນອນ. ແຕ່ລະມື້ໄປຂຶ້ນມາຫາ ໄອ້ບັດໄຊ. ຮະ? ໄອ້ບັດໄຊກ່ອນ. ໄອ້ບັດໄຊ. ແຕ່ວ່າມື້ນີ້ຍັງບໍ່ມີໃຜຂຶ້ນມາມື້ນີ້ເນາະ. ບໍ່. ນ້ອຍ ຈັກໜ້ອຍ. ບັດອ້າຍບຸນທະວີໄປໃສຊ່ວງນີ້ຄືບໍ່ເຫັນ? ບໍ່ເຫັນນະເພິ່ນ. ບໍ່ເຫັນຫຼາຍມື້ເລີຍ. ອ້າຍຄືໄດ້ຍິນແວ່ວໆວ່າຊິບວດວ່າຊັ້ນ. ໂດຍ. ແມ່ນບໍ່? ໂດຍ. ມັນກໍຢາກມີສ່ວນໜຶ່ງ ມັນກໍຢາກມີສ່ວນໜຶ່ງ ນີ້ເດ້ ມັນກໍຢາກມີສ່ວນໜຶ່ງໃນການເຮືອນເດ້ ຫຼັບຕາໄວ້ຮຽບຮ້ອຍ ມັນກໍເລີຍຖິ້ມຮ່ອງຖິ້ມຮອຍໄວ້. ແລ້ວ ອັນນີ້ໃບມັນຈັກວົງມັນນີ້ ຫ້ວຍ ເຜີໆ ຈະວ່າໝູ່ນີ້ຈັກຊິແພງກວ່າ. ນີ້ແຫຼະແພງກວ່າ ເພາະມັນເຮັດຍາກໄດ໋ມື້ເນາະ. ຕອນເຮົາຊື້ໃສ່ຫ້ອງຄືເທົ່າໃດລືມນະ ມັນຫຼາຍປີ. ແຕ່ກີ້ຂະໜາດປູນກໍຍັງສອບ 30 ກວ່າພັນເນາະ ມື້ນີ້ປາດ ເຮັດຫຍັງ ທຳມະດາ. ພຸ້ນແຫຼະ ເບິດ 20 ກວ່າລ້ານ. ຢ່າງງາມເດີ. ໂດຍ. ງາມ ແຕ່ຂະໜາດຕັ້ງເສົາເທຄານເຫັນເທີນເທົ່ານັ້ນກໍເບິດ 26 ລ້ານພຸ້ນນະພີ່ນ້ອງ. ພໍ່ຕາ ທາໂຕະປະ ທາໂຕະ ບໍ່ໃຫ້ເພິ່ນທານິດແລ້ວກ່ອນ ຢ້ານມັນເບິດ ຢ້ານເປືອງ. ນີ້ ອັນນີ້ເອົາໂຕນີ້ຕັດເນາະ. ໂອ້ ສີ ເພິ່ນເອີ້ນສີເລືອດບໍ່ ກັບໝູ ສີໝາກມົງຄຸດ ສີແດງຊ້ຳບໍ່ຈັກ. ອັນນີ້ເປັນສີເຮືອນເລີຍເນາະ. ແມ່ນ ສີແດງຊ້ຳ ນີ້ ອັນ ສັງເກດໂລດພີ່ນ້ອງເນາະ ຖ້າວ່າສີລາຄາຖືກກັບສີລາຄາແພງນັ້ນ ເດີ ບ່າວຕ້າຊິເບິ່ງ ເສື້ອແດງໆ ບໍ່ເປັນຫຍັງ. ຖ້າວ່າສີໃນເຮືອນ ຖ້າອັນນັ້ນອອກແລ້ວພີ່ນ້ອງເນາະ ເປັນເພື່ອຊິກະ ແມ່ນ ມັນກະລາຄາມັນເດ້. ແມ່ນ ອັນນີ້ນີ້ຄືເຂົາເຈົ້າຊິຮັບປະກັນ 5 ປີ 10 ປີຊີ້ນະ ແລ້ວແຕ່ສີ ສົມມຸດວ່າລາຄາມັນແພງ ຄຸນນະພາບ 3-4 ພັນເທົ່ານັ້ນ. ແມ່ນ ຄືກີ້ກໍມີລາຄາ 1,000 2,000 ຖັງລະເປັນໝື່ນພຸ້ນ. ໂອ້ ແມ່ນ 7-8 ພັນ ຖັງນ້ອຍ ບໍ່ທຳມະດາເດ້. ຄືບ່າວຕ້າຊື້ອັນເຮືອນສາວຕ້າກໍຖັງກາງຫັ້ນ ມັນບໍ່ແມ່ນ 6,000 ປາຍພຸ້ນໃດ ເບິດແລ້ວພຸ້ນຫັ້ນ. ມັນມີຫຼາຍລາຄາພີ່ນ້ອງເນາະ. ແຕ່ລາຄາເລີ່ມຕົ້ນ ສີ ຂອງສີບ້ານເນາະ ຊິແບບເປັນເສື້ອແຈ້ງໆ ນີ້ກໍຊິປະມານ 1,000 2,000 ນີ້ແຫຼະ. 8,900 2,000 5,000 3,000 ພີ່ນ້ອງເອີຍ 10,000. ແຕ່ກໍຢູ່ລະດັບປີ ແລ້ວມັນກໍຕາຍແດດເລີຍ. ເຖິງບໍ່ຕາຍແດດກໍດີໆ ເວລາເຮົາມາລູບມາຫຍັງ ເພິ່ນອອກໂລດ ອັນນີ້ຊ່ຳຂີ້ຖູນີ້ນະ ນີ້ ເອົາຕີນມາ ຄັນຕີນເພື່ອເອົາມາຢັນບໍ່ໄດ້ເປື້ອນເລີຍ. ໂອ້ໂຫ ຕິດຂີ້ຝຸ່ນງ່າຍຊ່ຳສີນີ້. ງ່າຍບໍ່? ອາບບໍ່? ອາບໄດ໋. ແມ່ນບໍ່? ອາບ. ໃຊ້ອັນຮອຍຂີດໄວ້ ແຕ່ວ່າຍັງຢູ່ ເຫັນວ່າບໍ່ທັນລຶບນະເນາະ. ກໍ່ສ້າງແລ້ວ ລາວກໍຢູ່ນີ້ຫຼາຍເດືອນແລ້ວ ລາວຫ້ວຍ ເຝົ້າເລັ່ງມືແລ້ວບາດນີ້ລາວວ່າ 3 ເດືອນປາຍເນາະ ຮອດບໍ່? 3 ເດືອນ. ອໍ 3 ເດືອນ ເຮັດຜູ້ດຽວ ບໍ່ຕ້າວ່າທຳມະດາ ເຮືອນຫຼັງໜຶ່ງ ເຮັດຜູ້ດຽວ 3 ເດືອນ ພີ່ນ້ອງເນາະ ໂອເຄຢູ່ ເພາະວ່າຖ້າວ່າລາວໄດ້ແຕ່ສອງສາມຄົນ ແບບເປັນງານນຳກັນເບິດນີ້ກໍ ຖ້າຊ່າງລົດເຮັດກໍບໍ່ເກີນເດືອນ ເດືອນປາຍ ພີ່ນ້ອງເນາະ 3-4 ທິດ ທັກທາຍເພິ່ນໄໝ ທັກທາຍເພິ່ນໄໝ? ບໍ່ເປັນ. ເພິ່ນເນາະ ອອກກຳລັງກາຍ. ໂອ້ ຍ່າງມັນໃສ່ທຸງລາວອີກເດ້. ມາແລງນີ້ຕິດໄດ້ບໍ່ພໍ່ນີ້? ໂອ້ ໂຕນີ້ຕິດໄດ້ແລ້ວສອງບາດ. ລັອກຄາໄວ້. ບາດໃຫຍ່ຕິດໄດ້. ລັອກຄາໄວ້. ຫາເຫຼັກສາກມາ ເຫຼັກສາກ. ຫາເຫຼັກສາກນະ. ກະຫົກຫົວມາ. ລັອກຄາໄວ້. ນອນກັບຜູ້ສາວ. ໂອ້ໂຫ ສາວມານອນເຝົ້າເຖິງບ້ານເຖິງເຮືອນສອງຄືນເລີຍ. ຫາເງິນ ຫາເງິນຜູ້ສາວເດີບາດ. ບໍ່ ບໍ່ໄດ້ຊ່າງເວົ້າຫຍອກບໍ່ ເຂົາດອງຜູ້ສາວເທົ່າໃດ? ຮະ? ຮະ? ບໍ່ໄດ້ເວົ້າຫຍອກ. ແຕ່ວ່າເອື້ອຍເພິ່ນມັກກໍຊິມັກອີ່ຫຼີບໍ່? ແມ່ນບໍ່ເນາະ ບາດນີ້ ມີລູກເຕັມປາກອະລ່ອຍ ຕັ້ງຄ່ຳໆນະມານອນນຳເຮົາ ເດິກໄປແລ້ວໄປນອນນຳຜູ້ຊ່າງ. ເອີ ເຈົ້ານອນຜູ້ດຽວ ຊ່ອຍເຮັດງານ ໄດ້ແຫຼະ ນີ້ແຫຼະພີ່ນ້ອງເນາະ ຖືວ່າ ນອນຢູ່ນີ້ແຫຼະ. ໄດ້ຄ່າຊ່າງນຳເຮືອນນ້ອງສາຍຟ້າຈັກໝື່ນບໍ່? ໂອ້ ຫຼາຍໝື່ນຢູ່ດອກ ຫຼາຍໝື່ນຢູ່ດອກ. ວ່າຍັງບໍ່ໄດ້ສະຫຼຸບຕົວຈິງ. ຮອດບໍ່ແສນ? ບໍ່ຮອດ. ບໍ່ຮອດບໍ່? ເອີ ຢ້ານວ່າເຈົ້າ ກະໂລນີ້ກະເອົາໄລ່ແລ້ວໃສ່ 2-3 ລ້ານ. ເກົ່າ 700. ອັນນີ້ຈະຕິດກັນ ແລ້ວເຮົາ 750 ພັນ. ເອີ ໄດ້ຢູ່ ຫຼາຍ ຈ່າຍແລ້ວ 9 ແສນ 9 ແສນ. ກໍຮອບນອກ ຮອບນອກນີ້ເນາະ ຄິດວ່າບໍ່ໄດ້ຈ່າຍ ຈ່າຍ ແລ້ວໄປເນາະ. ແຕ່ດຽວນີ້ຫັ້ນ ທາງກໍແຕ່ເກັບສີກ່ຽວ ໄດ້ນຳແລ້ວເນາະ ໄດ້ແລ້ວເຮືອນເຈົ້າ. ເອີ ໄດ້ໄຟ ໂອ້ ຈະເອົາໄຟກ່ອນ ໄຟລົງ ຄືວ່າເຮັດມຸງຫຼັງຄາເລີຍ. ເວົ້າພື້ນໄຟນີ້ກໍຊ່ຳມີການກໍ່ສ້າງ ຫຼືວ່າເຮັດອີ່ຫຼີກໍແມ່ນໄດ້ຂໍຕໍ່ນຳ ແມ່ນ ແມ່ເຖົ້າອັນນັ້ນກ່ອນແຫຼະ ບໍ່ຕາກໍໄດ້ ໄຟເຮືອນເຈົ້າຂອງຍັງບໍ່ທັນລົງ. 12,000 ໄປຕິ ວ່ານີ້ຄ່າເຂົ້າຕ່າງຫາກ ຕາຂ່າຍ ເອົ້າ ຕາຂ່າຍມັນຄ່ອຍດຶງແລ້ວເດ້ ເປັນຫຼັກເປັນຫຍັງນະ ຈຸມບໍ່ຕາພາກັນເກັບຄົນລະ 6,000 ນີ້ເນາະ ຄົນລະ 6,000 ດຶງຕາຂ່າຍມັນ 30,000 ຄົນລະ 6,000 ນະພີ່ນ້ອງເນາະ ແລະຜູ້ໃດຢາກດຶງເຂົ້າເຮືອນລະແມ່ນຈ້າງຊ່າງໄຟເພິ່ນບັດນີ້ ແຕ່ວ່າບໍ່ຕາຖາມເດີພີ່ນ້ອງເນາະ 12,000 ດຶງໄຟເຂົ້າເຮືອນ ແຕ່ວ່າພຸ້ນແຫຼະ ເອີ ເສຍ ໄດ້ ຖ້າວ່າໄດ້ໂຄງມັນແລ້ວນັ້ນ ໄຄແນ່ພີ່ນ້ອງເນາະ ເຮົາດຶງເຂົ້າໄປປະໄວ້ກະເນາະ ຟ້າຝົນບໍ່ຖືກເດ້ ມັນມີບ່ອນຊົນແຫຼະ ເປັນໄມ້ເປັນຕອກ ຫຼືວ່າເປັນບລັອກເປັນຫຍັງ ເຮົາຂົນຂຶ້ນໄປໄວ້ເທິງມັນໄຄແນ່ ຮະ ໃຊ່ ເຂົາ ນີ້ແຫຼະ ຈັ່ງວ່າລໍເລັ່ງໃສ່ໂຄງກ່ອນເນາະ ພີ່ນ້ອງເນາະ ເລື່ອງກໍ່ເລື່ອງວ່າເລັ່ງໂຄງກ່ອນແລ້ວຊັ້ນ ຈະມີແຕ່ແນວນັ້ນແຫຼະ ພີ່ນ້ອງເອີຍເນາະ ຄລິບນີ້ກໍຖືວ່າເວລານາທີກໍຍາວພໍສົມຄວນແລ້ວ ກໍຄືໄດ້ຂໍໂຕຈົບຄລິບກ່ອນ ທາງບໍ່ຕາກໍໄດ້ເນາະ ຖືວ່າ ໂອ້ ໄວຢູ່ ພໍທາງລາວເຮັດກໍ 3 ເດືອນ ສຳເລັດເນາະ ພີ່ນ້ອງເນາະ ເພາະວ່າມັນກະຄົບຊຸດສ່ຳນີ້ແຫຼະ ທາສີໂບກຫຍັງ ຕິດກະໂຫຼກກະໂຫຼຮຽບຮ້ອຍ ພີ່ນ້ອງເນາະ ແຕ່ວ່າເສົາໂຕນີ້ບໍ່ໄດ້ແຕ່ງໂຕນີ້ເນາະ ຄືວ່າມີແຜນແຕ່ງກະ ໂອ້ຍ ເພິ່ນເອົາເປັນພັນພຸ້ນໃດ໋ ຖ້າແຕ່ງເສົານີ້ກະແພງຢູ່ໃດ໋ ພີ່ນ້ອງເອີຍເນາະ. ເສົາໃຫຍ່ເລີຍ. ເອົາ ສະບາຍດີກ່ອນ. ໂອ້ຍ ສະບາຍດີ. ເອົາ ໂອເຄ ພີ່ນ້ອງເນາະ ສະບາຍດີເດີ ພີ່ນ້ອງເດີ ບາຍບາຍ. ມາ ມາໄປ. ມາໄປ. ນີ້.